ຫຼັງນີ້ກໍບໍ່ມີຄົນຢູ່ ຫຼັງນັ້ນກໍບໍ່ມີເນາະ ໂຕໃດກໍບໍ່ມີໝົດ. ງຽບສະຫງັດເລີຍພີ່ນ້ອງເອີຍ. ເປັນໝູ່ບ້ານທີ່ໄປເຮັດງານຢູ່ຝັ່ງໄທຫຼາຍຄົນພໍສົມຄວນເນາະ. ເບິ່ງພີ່ນ້ອງ ປາໂທ້ ບໍ່ມີຄົນຢູ່ເລີຍຈັກຄົນເລີຍພີ່ນ້ອງ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີມເບົາລາວອີກຄືເກົ່າເດີພີ່ນ້ອງ. ມື້ນີ້ເດີມເບົາລາວໄດ້ມີໂອກາດມາຖ່າຍ ມາຢ້ຽມຢາມໝູ່ບ້ານແຫ່ງນີ້ເນາະພີ່ນ້ອງ ຊຶ່ງເປັນໝູ່ບ້ານທີ່ມີຄົນໄປເຮັດງານຢູ່ໃນປະເທດໄທ ປະເທດເກົາຫຼີເນາະ ຫຼາຍຄົນເນາະພີ່ນ້ອງ ເກືອບໝົດໝູ່ບ້ານເນາະພີ່ນ້ອງ ເພິ່ນວ່ານະ. ແຕ່ວ່າໝູ່ບ້ານແຫ່ງນີ້ມັນຍັງບໍ່ມີຊື່ເນາະ ເຂົາວ່າ ມັນຍັງຮ່ວມກັບໝູ່ບ້ານທີ່ຢູ່ຝັ່ງນູ້ນເນາະພີ່ນ້ອງ. ໝູ່ບ້ານແຫ່ງນີ້ມັນອາດຈະມີປະມານ 20 ຄອບຄົວເນາະພີ່ນ້ອງ ມີປະມານ 20 ຄອບຄົວ ແຕ່ວ່າຕອນນີ້ບໍ່ມີຄົນຢູ່ຈັກຄົນເນາະພີ່ນ້ອງ ເພາະວ່າເພິ່ນໄປເຮັດງານຢູ່ປະເທດໄທເນາະພີ່ນ້ອງ ຊຶ່ງເປັນໝູ່ບ້ານທີ່ໄປເຮັດງານຢູ່ປະເທດໄທເກືອບໝົດທຸກຄົນເນາະພີ່ນ້ອງ. ຊຶ່ງໝູ່ບ້ານມັນຈະເປັນແນວໃດ ມີຄົນຢູ່ບໍ່ ຫຼືວ່າບໍ່ມີ ເດີມເບົາລາວຊິຖ່າຍໃຫ້ເບິ່ງເນາະພີ່ນ້ອງ. ເລີ່ມຈາກໜ້າໝູ່ບ້ານນີ້ເລີຍເນາະພີ່ນ້ອງ. ບ່ອນນີ້ມັນກໍຈະມີຫຼັງໜຶ່ງເນາະພີ່ນ້ອງ ເປັນຫຼັງທີ່ບໍ່ມີຄົນຢູ່ເນາະພີ່ນ້ອງ ຢູ່ຕິດກັບຕົ້ນໄມ້ໃບຫຍ້າແບບນີ້ເລີຍພີ່ນ້ອງ ເພາະວ່າບໍ່ມີເຈົ້າຂອງເພິ່ນຢູ່ຫຼາຍປີແລ້ວເນາະພີ່ນ້ອງ. ແລ້ວຟາກນັ້ນເນາະພີ່ນ້ອງ ມັນກໍຈະຍັງມີຫຼາຍຄອບຄົວ ຫຼາຍຫຼັງຄາເນາະພີ່ນ້ອງ ແຕ່ວ່າມັນບໍ່ມີຄົນຢູ່ ຊຶ່ງຈະເປັນໝູ່ບ້ານທີ່ໄປເຮັດງານຢູ່ຕ່າງແຂວງ ຢູ່ຕ່າງເມືອງ ຢູ່ຕ່າງປະເທດຫຼາຍພໍສົມຄວນເນາະພີ່ນ້ອງ ຢູ່ໃນໝູ່ບ້ານແຫ່ງນີ້ເນາະພີ່ນ້ອງເອີຍ. ດຽວເດີມເບົາລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ວ່າມັນມີຄົນຢູ່ຈິງຫຼືບໍ່ ຫຼືວ່າມັນບໍ່ມີເນາະພີ່ນ້ອງ. ໄປເບິ່ງໄປຮັບຊົມນຳກັນເດີພີ່ນ້ອງ. ຄວາມງຽບສະຫງັດມັນກໍຈະປະມານນີ້ເນາະພີ່ນ້ອງ. ບໍ່ມີໃຜ ບໍ່ເຫັນໃຜເລີຍຈັກຄົນພີ່ນ້ອງເອີຍ. ເປັນໝູ່ບ້ານທີ່ບໍ່ມີຄົນຢູ່ເນາະພີ່ນ້ອງ. ເບິ່ງ ປາດເນາະ ຫຼັງນີ້ກໍບໍ່ມີຄົນຢູ່ ຫຼັງນັ້ນກໍບໍ່ມີເນາະ ໂຕໃດກໍບໍ່ມີໝົດ. ງຽບສະຫງັດເລີຍພີ່ນ້ອງເອີຍ. ເປັນໝູ່ບ້ານທີ່ໄປເຮັດງານຢູ່ຝັ່ງໄທຫຼາຍຄົນພໍສົມຄວນເນາະ. ເບິ່ງພີ່ນ້ອງ ປາໂທ້ ບໍ່ມີຄົນຢູ່ເລີຍຈັກຄົນເລີຍພີ່ນ້ອງ. ຄວາມງຽບສະຫງັດໃນໝູ່ບ້ານເນາະພີ່ນ້ອງ ແບບນີ້ແຫຼະ. ຢູ່ປະເທດລາວ ຢູ່ໃນເຂດຊົນນະບົດເນາະພີ່ນ້ອງ. ມັນກໍຈະປະມານນີ້ແຫຼະພີ່ນ້ອງ ບໍ່ມີຄົນຢູ່ຈັກຄົນເລີຍພີ່ນ້ອງ. ງຽບສະຫງັດພໍສົມຄວນເນາະ. ບໍ່ວ່າຈະເຫັນໝູໝາ ຫຼືວ່າເປັດໄກ່ກໍຍັງບໍ່ເຫັນເນາະພີ່ນ້ອງ ເພາະວ່າມັນບໍ່ມີຄົນຢູ່ແບບນີ້ແຫຼະພີ່ນ້ອງເອີຍ. ເຮືອນກໍແມ່ນເຮືອນຮ້າງແບບນີ້ແຫຼະພີ່ນ້ອງ. ເພິ່ນກໍຊິອັດປະຕູເອົາໄວ້ເນາະ. ບໍ່ມີຄົນຢູ່ເລີຍພີ່ນ້ອງ. ເບິ່ງ ບໍ່ມີ ພຸ້ນ ຝັ່ງນັ້ນກໍຍັງມີອີກຫຼາຍຄອບຄົວ ຫຼາຍຫຼັງຄາເນາະພີ່ນ້ອງ. ບໍ່ມີຄົນຢູ່ຈັກຄົນເລີຍ. ເບິ່ງ ມີແຕ່ເຮືອນຢູ່ເນາະ ບໍ່ມີຄົນ. ຄວາມງຽບສະຫງັດໃນໝູ່ບ້ານ. ມັນກໍຈະປະມານນີ້ແຫຼະພີ່ນ້ອງເອີຍ ຢູ່ໃນໝູ່ບ້ານໃນເຂດຊົນນະບົດເນາະພີ່ນ້ອງ. ຖ້າຜູ້ໃດບໍ່ມີດິນມີດອນ ເອົາໄວ້ເຮັດສວນເຮັດໄຮ່ເຮັດນາເນາະພີ່ນ້ອງ ເຂົາກໍຈະໜີໄປເຮັດງານຢູ່ຕ່າງແຂວງ ຕ່າງເມືອງ ຕ່າງປະເທດເນາະພີ່ນ້ອງ. ເພາະວ່າຢູ່ໃນບ້ານມັນບໍ່ມີແນວເຮັດ ບໍ່ມີແນວທຳມາຫາກິນເນາະພີ່ນ້ອງ ເຮັດຫຍັງກໍບໍ່ໄດ້ ເພາະວ່າບໍ່ມີດິນດອນເນາະພີ່ນ້ອງ. ສ່ວນບຸກຄົນທີ່ມີດິນເຮັດສວນເຮັດໄຮ່ກະຍັງຢູ່ຫຼາຍຄົນເນາະພີ່ນ້ອງ. ແຕ່ສຳລັບຄົນທີ່ບໍ່ມີດິນ ມີດິນນ້ອຍ ເພິ່ນກະຊິໜີໄປເຮັດງານຢູ່ຕ່າງຈັງຫວັດ ຢູ່ຕ່າງປະເທດເນາະພີ່ນ້ອງ. ມັນກໍຈະປະມານນີ້ແຫຼະພີ່ນ້ອງ. ປ້າ ຄວາມງຽບສະຫງັດຂອງໝູ່ບ້ານເນາະພີ່ນ້ອງ. ໝູ່ບ້ານແຫ່ງນີ້ກະເປັນໝູ່ບ້ານທີ່ໄປເຮັດງານຢູ່ຕ່າງປະເທດຫຼາຍສົມຄວນເນາະພີ່ນ້ອງ ໝູ່ບ້ານແຫ່ງນີ້ນະ. ຈົນບໍ່ມີຄົນຢູ່ເລີຍພີ່ນ້ອງເອີຍ. ໝູ່ບ້ານງຽບສະຫງັດເລີຍ ບໍ່ມີອີ່ຫຍັງເລີຍ ເປັນໝູ່ບ້ານຮ້າງແບບນີ້ເນາະ. ປາດໂທ້ ໝູ່ບ້ານທີ່ໄປເຮັດງານຢູ່ຝັ່ງໄທຫຼາຍທີ່ສຸດເນາະ ກໍຈະເປັນໝູ່ບ້ານແຫ່ງນີ້ແຫຼະພີ່ນ້ອງ. ແຕ່ລະເຮືອນແຕ່ລະຫຼັງຄາເຂົາກະຊິໃສ່ກຸນແຈລັອກເອົາໄວ້ເນາະພີ່ນ້ອງ. ສ່ວນເຮືອນທີ່ຍັງບໍ່ມີປະຕູເນາະ ເພິ່ນກໍຊິເອົາໄມ້ກັ້ນເນາະພີ່ນ້ອງ ກະຄືແບບນັ້ນເນາະພີ່ນ້ອງ. ເຮືອນທີ່ມັນບໍ່ມີເຄື່ອງຂອງ ເຂົາກະຊິເອົາໄມ້ກັ້ນແບບນັ້ນເນາະພີ່ນ້ອງ. ກໍປະມານນີ້ແຫຼະພີ່ນ້ອງ ຄວາມງຽບສະຫງັດ. ໝູ່ບ້ານແຫ່ງນີ້ມັນກະຖືວ່າເປັນໝູ່ບ້ານທີ່ໄປເຮັດງານຢູ່ຕ່າງປະເທດ ຢູ່ຕ່າງເມືອງຫຼາຍພໍສົມຄວນເນາະພີ່ນ້ອງ. ຈົນບໍ່ເຫັນຄົນເລີຍ ເດີມບ່າວລາວຍ່າງໄປກະບໍ່ມີໃຜຢູ່ຈັກຄົນເລີຍພີ່ນ້ອງ. ແມ້ແຕ່ເດັກນ້ອຍ ຫຼືວ່າໝູໝາເປັດໄກ່ກະຍັງບໍ່ມີເນາະພີ່ນ້ອງ. ເພາະວ່າມັນບໍ່ມີຄົນຢູ່ຈັກຄົນ. ຈົນກາຍເປັນໝູ່ບ້ານຮ້າງເນາະພີ່ນ້ອງ. ກະຄືໝູ່ບ້ານທີ່ຮ້າງ ບໍ່ມີຄົນຢູ່ເນາະພີ່ນ້ອງ. ບໍ່ມີຄົນຢູ່ຈັກຄົນເລີຍ. ປ້າ ໝູ່ບ້ານແຫ່ງນີ້ເນາະພີ່ນ້ອງ. ປ້າ ຖ້າຜູ້ໃດໄດ້ໄປໄດ້ເຫັນກະຄືຊິຕົກໃຈເນາະພີ່ນ້ອງ ວ່າມັນເປັນໝູ່ບ້ານ ແຕ່ວ່າມັນບໍ່ມີຄົນຢູ່ເນາະ. ໝູ່ບ້ານຫຼາຍຫຼັງຄາ ແຕ່ວ່າມັນບໍ່ມີຄົນຢູ່ຈັກຄົນເລີຍ. ຄືກັບເຮືອນຮ້າງເນາະພີ່ນ້ອງ. ໝູ່ບ້ານຮ້າງ ບໍ່ມີຄົນຢູ່ຈັກຄົນເລີຍ ແບບນີ້ແຫຼະພີ່ນ້ອງ. ຍ້ອນຄວາມທຸກຍາກລຳບາກຂາດເຂີນ ຈຶ່ງໜີໄປເຮັດງານຢູ່ຕ່າງເມືອງຕ່າງປະເທດ ຫາເງິນເນາະພີ່ນ້ອງ ເພື່ອລ້ຽງຄອບຄົວ ລ້ຽງຕົນເອງເນາະພີ່ນ້ອງ. ຍ້ອນຄວາມທຸກຍາກແບບນີ້ແຫຼະພີ່ນ້ອງ. ເອົາເນາະພີ່ນ້ອງ ຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້ເນາະພີ່ນ້ອງ. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບເດີມບ່າວລາວແດ່ເດີພີ່ນ້ອງ. ສະບາຍດີ.